ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ພວກເຮົາໄປຕິດຕາມທີ່ໂທລະສານສະແດງຄວາມເຫັນໃຈຈາກການນຳຂັ້ນສູງແຫ່ງ ສປປ ລາວ ເຖິງຄູ່ຮ່ວມຕຳແໜ່ງມຽນມາ ຕໍ່ກັບເຫດການແຜ່ນດິນໄຫວຢູ່ມຽນມາ. ພະນະທ່ານພົນເອກອາວຸໂສ ມິນອອງລາຍ ປະທານສະພາບໍລິຫານແຫ່ງລັດ, ນາຍົກລັດຖະມົນຕີແຫ່ງສາທາລະນະລັດສະຫະພາບມຽນມາ. ຂ້າພະເຈົ້າໄດ້ຮັບຂ່າວດ້ວຍຄວາມເສົ້າສະຫຼົດໃຈຕໍ່ເຫດການແຜ່ນດິນໄຫວທີ່ເກີດຂຶ້ນຢູ່ສາທາລະນະລັດສະຫະພາບມຽນມາ ໃນວັນທີ 28 ມີນາ 2025 ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນແກ່ປະຊາຊົນມຽນມາ. ຂ້າພະເຈົ້າຕາງໜ້າໃຫ້ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ ຂໍສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈມາຍັງພະນະທ່ານລັດຖະບານ ແລະ ປະຊາຊົນມຽນມາ, ໂດຍສະເພາະບັນດາຄອບຄົວຂອງຜູ້ທີ່ໄດ້ຮັບເຄາະຮ້າຍຈາກເຫດການແຜ່ນດິນໄຫວໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າດ້ວຍຄວາມເອົາໃຈໃສ່ຂອງພະນະທ່ານ ແລະ ລັດຖະບານ, ປະຊາຊົນມຽນມາຈະຜ່ານຜ່າຄວາມຫຍຸ້ງຍາກທີ່ເກີດຂຶ້ນ ແລະ ຟື້ນຟູເຂດທີ່ໄດ້ຮັບຜົນກະທົບໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ດ້ວຍຄວາມເຄົາລົບ ແລະ ນັບຖືຢ່າງສູງ, ສອນໄຊ ສີພັນດອນ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມາຕໍ່ທີ່ໂທລະສານສະແດງຄວາມເຫັນໃຈຈາກການນຳຂັ້ນສູງແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງຄູ່ຮ່ວມຕຳແໜ່ງແຫ່ງລາຊະອານາຈັກໄທ ຕໍ່ກັບເຫດການແຜ່ນດິນໄຫວຮຸນແຮງຢູ່ລາຊະອານາຈັກໄທ. ພະນະທ່ານນາງ ແພທອງທານ ຊິນນະວັດ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ. ຂ້າພະເຈົ້າໄດ້ຮັບຂ່າວສະພາບການແຜ່ນດິນໄຫວຮຸນແຮງຢູ່ລາຊະອານາຈັກໄທໃນວັນທີ 28 ມີນາ 2025 ຜ່ານມາ, ເຊິ່ງໄດ້ເຮັດໃຫ້ມີຜູ້ໄດ້ຮັບບາດເຈັບ, ເສຍຊີວິດ ແລະ ຊັບສິນຂອງປະຊາຊົນເສຍຫາຍເປັນຈຳນວນຫຼວງຫຼາຍ. ໃນນາມລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເຫັນອົກເຫັນໃຈຢ່າງສຸດຊຶ້ງມາຍັງພະນະທ່ານ ແລະ ຜ່ານພະນະທ່ານໄປຍັງລັດຖະບານ ແລະ ປະຊາຊົນໄທ, ໂດຍສະເພາະຕໍ່ຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກເຫດການແຜ່ນດິນໄຫວ. ການສະໜັບສະໜູນໃນການຮ່ວມມືຂອງທຸກພາກສ່ວນໃນສັງຄົມ, ລັດຖະບານ ແລະ ປະຊາຊົນໄທ ຈະສາມາດຜ່ານຜ່າຄວາມຫຍຸ້ງຍາກໃນຄັ້ງນີ້ ແລະ ເຮັດໃຫ້ສະພາບການກັບຄືນສູ່ປົກກະຕິໂດຍໄວ. ດ້ວຍຄວາມນັບຖືຢ່າງສູງ, ສອນໄຊ ສີພັນດອນ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນັ້ນ, ພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສົ່ງໂທລະສານສະແດງຄວາມເຫັນໃຈເຖິງພະນະທ່ານ ມາລິດ ເສັງຍຳພົງ ລັດຖະມົນຕີວ່າການກະຊວງການຕ່າງປະເທດແຫ່ງລາຊະອານາຈັກໄທ. ໄດ້ມີການສຳມະນາລະດົມຄວາມຄິດເຫັນຕໍ່ຮ່າງລາຍງານການເມືອງຄັ້ງທີ 12 ຂອງພັກຂົງເຂດເສດຖະກິດ ເປັນເນື້ອໃນພື້ນຖານເພື່ອໃຫ້ບັນດາອົງຄະນະພັກຂົງເຂດເສດຖະກິດນຳໄປປັບປຸງກະກຽມເນື້ອໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຂອງແຕ່ລະພາກສ່ວນໃຫ້ສອດຄ່ອງກົມກຽວ ແລະ ໄປລວງດຽວກັນກັບຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນມື້ນີ້ທີ່ຫ້ອງປະຊຸມສຳນັກງານຫ້ອງວ່າການສູນກາງພັກ ໄດ້ມີການສຳມະນາລະດົມຄວາມຄິດເຫັນຕໍ່ຮ່າງລາຍງານການເມືອງຄັ້ງທີ 12 ຂອງພັກຂົງເຂດເສດຖະກິດ ພາຍໃຕ້ການເປັນປະທານຂອງສະຫາຍສະຖາບັນດິດ ອິນສີຊຽງໃໝ່ ຄະນະປະຈຳພັກ, ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ຫົວໜ້າອະນຸກຳມະການຮັບຜິດຊອບຮ່າງລາຍງານການເມືອງຂົງເຂດເສດຖະກິດ, ໂດຍມີບັນດາສະຫາຍຫົວໜ້າອະນຸກຳມະການຮັບຜິດຊອບຮ່າງລາຍງານການເມືອງຂົງເຂດເສດຖະກິດ, ຄຸນວຸດທິ ນັກວິທະຍາສາດ ແລະ ພະນັກງານຫຼັກແຫຼ່ງໃນຂົງເຂດເສດຖະກິດ 12 ພາກສ່ວນ ຄື ກະຊວງການເງິນ, ກະຊວງແຜນການ ແລະ ການລົງທຶນ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ປ່າໄມ້, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງພະລັງງານ ແລະ ບໍ່ແຮ່, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ທະນາຄານແຫ່ງ ສປປ ລາວ, ສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ, ມະຫາວິທະຍາໄລແຫ່ງຊາດ ແລະ ຜູ້ຊົງຄຸນວຸດທິຈາກສະພາທິດສະດີສູນກາງພັກ. ການສຳມະນາໃນຄັ້ງນີ້ເພື່ອລະດົມ ແລະ ຍາດແຍ່ງຄວາມຄິດຄວາມເຫັນ ເພື່ອສືບຕໍ່ປັບປຸງຮ່າງລາຍງານການເມືອງຄັ້ງທີ 12 ຂອງພັກໃນຂົງເຂດເສດຖະກິດ ໃຫ້ມີເນື້ອໃນເລິກເຊິ່ງ, ຄົບຖ້ວນ, ຖືກຕ້ອງ, ສອດຄ່ອງ ແລະ ແທດກັບຕົວຈິງ, ພ້ອມທັງວາງທິດທາງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນທີ່ກຳລັງປະເຊີນຄືໃນປັດຈຸບັນ ແລະ ທັງເປັນການສ່ອງແສງ ໄດ້ສະຕິປັນຍາລວມໝູ່ ແລະ ເສີມຂະຫຍາຍປະຊາທິປະໄຕພາຍໃນພັກຢ່າງກວ້າງຂວາງ, ສ້າງຄວາມຮັບຮູ້, ຄວາມເຂົ້າໃຈ ແລະ ຄວາມເປັນເອກະພາບທາງດ້ານທັດສະນະແຕ່ຫົວທີ ຕໍ່ຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຈາກນັ້ນຖືເປັນເນື້ອໃນພື້ນຖານ ເພື່ອໃຫ້ບັນດາອົງຄະນະພັກຂົງເຂດເສດຖະກິດນຳໄປປັບປຸງກະກຽມເນື້ອໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຂອງແຕ່ລະພາກສ່ວນໃຫ້ສອດຄ່ອງກົມກຽວ ແລະ ໄປລວງດຽວກັນກັບຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນໂອກາດນີ້ ສະຫາຍ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຕາງໜ້າອະນຸກຳມະການຮັບຜິດຊອບຮ່າງລາຍງານການເມືອງຂົງເຂດເສດຖະກິດ ໄດ້ຂຶ້ນລາຍງານຄວາມຄືບໜ້າກ່ຽວກັບການປັບປຸງເນື້ອໃນຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກຂົງເຂດເສດຖະກິດ, ໂດຍໄດ້ມີການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນ 5 ປີຜ່ານມາ, ທັງຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ບັນຫາທີ່ຕັ້ງຂຶ້ນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງໄດ້ປະເມີນຜົນແບບກົມລວມ 40 ປີ ແຫ່ງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກເຮົາ ແລະ ໄດ້ກຳນົດບັນດາເນື້ອໃນທິດທາງ, ໜ້າທີ່, ແຜນນະໂຍບາຍໃຫຍ່ ເພື່ອສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານໃນຂົງເຂດເສດຖະກິດ, ໂດຍຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນຕໍ່ໜ້າໃຫ້ເຂັ້ມແຂງ, ໜັກແໜ້ນ, ແນໃສ່ໃຫ້ຜູ້ເຂົ້າຮ່ວມກອງປະຊຸມພິຈາລະນາປະກອບຄຳເຫັນຢ່າງມີຈຸດສຸມ, ເຮັດໃຫ້ເນື້ອໃນຕ່າງໆມີຄວາມກະຈ່າງແຈ້ງຂຶ້ນຕື່ມ. ເພື່ອຫວນຄືນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ, ອົງການໄອຍະການປະຊາຊົນສູງສຸດໄດ້ຈັດພິທີປາຖະກະຖາພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 70 ປີ. ໃນວັນທີ 28 ມີນາທີ່ຜ່ານມາ, ຢູ່ທີ່ຫ້ອງປະຊຸມໃຫຍ່ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປາຖະກະຖາພາຍໃຕ້ການເປັນປະທານຂອງສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະບໍລິຫານງານພັກ, ຄະນະໜ່ວຍພັກ, ຄະນະນຳຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ຄະນະພະແນກອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ສະຫາຍ ຄຳເພັດ ສົມວໍລະຈິດ ໄດ້ຍົກໃຫ້ເຫັນເຖິງຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ, ເປັນພັກທີ່ເປັນຕົວແທນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ແທ້ຈິງ, ເປັນພັກທີ່ຖືເອົາການຮັບໃຊ້ຊາດ, ຮັບໃຊ້ປະຊາຊົນເປັນທິດນຳພື້ນຖານໃນການເຄື່ອນໄຫວຂອງຕົນ. ພ້ອມດຽວກັນກໍຍົກໃຫ້ເຫັນເຖິງຜົນງານ 70 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະ, ນັບແຕ່ມີການນຳພາເຮັດການປະຕິວັດຊາດ, ປະຊາທິປະໄຕ, ການນຳພາປົກປັກຮັກສາລະບອບໃໝ່ ແລະ ສ້າງພື້ນຖານເສດຖະກິດສັງຄົມ, ການນຳພາພັດທະນາປະເທດຊາດຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ, ເຊິ່ງໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກປ່ຽນແປງໃໝ່ດ້ານເສດຖະກິດ ເປັນຕົ້ນແມ່ນການປ່ຽນແປງໃໝ່ດ້ານນະໂຍບາຍເສດຖະກິດ ໂດຍຮັບຮູ້ ແລະ ນຳໃຊ້ເສດຖະກິດຫຼາຍພາກສ່ວນ, ເສດຖະກິດຕະຫຼາດ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ, ຫັນເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດ, ເພິ່ງພາຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດການຄ້າ. ກອງປະຊຸມໃຫຍ່ຄັ້ງທີ 5 ຫາຄັ້ງທີ 11 ຂອງພັກ ແມ່ນໄດ້ສືບຕໍ່ນຳພາຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ດ້ວຍການກວດກາ, ສະຫຼຸບຕີລາຄາ, ຖອດຖອນບົດຮຽນຈາກພຶດຕິກຳຕົວຈິງໃນແຕ່ລະໄລຍະຢ່າງເປັນລະບົບ, ຕໍ່ເນື່ອງ, ທັງປັບປຸງຍົກລະດັບເປັນກ້າວໆ, ເຮັດໃຫ້ແນວທາງປ່ຽນແປງໃໝ່ຮອບດ້ານມີຫຼັກການຂອງພັກ. ວິຊາການດ້ານພະຍາດໄຂ່ຫຼັງໄດ້ແລກປ່ຽນໃນການບໍລິການເບິ່ງແຍງຄົນເຈັບໃນສະຖານທີ່ບໍລິການສາທາລະນະສຸກ ເພື່ອຍົກສູງຄຸນນະພາບການບໍລິການ ແລະ ການຮັກສາສຸຂະພາບຂອງປະຊາຊົນລາວບັນດາເຜົ່າ. ກອງປະຊຸມທົບທວນວິຊາການດ້ານພະຍາດໄຂ່ຫຼັງຂອງສະມາຄົມແພດໄຂ່ຫຼັງລາວ ຮ່ວມມືລາວ-ໄທ-ຍີ່ປຸ່ນ ຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 28 ຫາ 29 ມີນາທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງ ດຣ ສົມມະນາ ລັດຕະນະ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ ກະຊວງສາທາລະນະສຸກ. ກອງປະຊຸມໃນຄັ້ງນີ້ໄດ້ທົບທວນຄືນການປະຕິບັດວຽກງານພັດທະນາສະມາຄົມແພດໄຂ່ຫຼັງລາວໃນໄລຍະຜ່ານມາ ເພື່ອຊອກໃຫ້ເຫັນດ້ານຕັ້ງໜ້າ, ຂໍ້ຄົງຄ້າງທີ່ຈະໄດ້ສືບຕໍ່ແກ້ໄຂ ແລະ ເປັນເວທີແລກປ່ຽນດ້ານວຽກງານປິ່ນປົວພະຍາດໄຂ່ຫຼັງ, ໂດຍມີຊ່ຽວຊານວິຊາການດ້ານພະຍາດໄຂ່ຫຼັງຂອງສະມາຄົມແພດໄຂ່ຫຼັງລາວ-ໄທ-ຍີ່ປຸ່ນ ແລກປ່ຽນປະສົບການລະຫວ່າງວິທະຍາກອນຜູ້ທີ່ມີປະສົບການດ້ານການແພດພະຍາດໄຂ່ຫຼັງ, ມີເນື້ອໃນທີ່ຫຼາກຫຼາຍດ້ານການພັດທະນາວິທະຍາສາດການແພດ, ການດູແລຄົນເຈັບພະຍາດໄຂ່ຫຼັງ, ຄົນເຈັບໄຂ່ຫຼັງຊຸດໂຊມ, ຊຳເຮື້ອທີ່ບໍ່ທັນໄດ້ຟອກເລືອດ ແລະ ໄດ້ຟອກເລືອດໃຫ້ມີປະສິດທິພາບ ແລະ ມີມາດຕະຖານດຽວທົ່ວປະເທດ, ເຊິ່ງເປັນປະໂຫຍດ ແລະ ມີຄຸນຄ່າສູງໃຫ້ກັບພະນັກງານແພດໝໍລາວ ໄດ້ມີໂອກາດເສີມສ້າງຂີດຄວາມສາມາດ, ປະສົບການ ແລະ ຄວາມຮູ້ທຽບເທົ່າລະດັບສາກົນ. ວຽກງານວິທະຍາສາດການແພດໄດ້ມີການຄົ້ນຄວ້າ ແລະ ການພັດທະນາວິທີການໃນການບົ່ງມະຕິພະຍາດ ແລະ ການປິ່ນປົວດ້ວຍວິທີຕ່າງໆຢ່າງບໍ່ຢຸດຢັ້ງ. ເຫັນໄດ້ວ່າວຽກງານວິທະຍາສາດການແພດແມ່ນມີຄວາມສຳຄັນ ແລະ ເປັນປະໂຫຍດຢ່າງຍິ່ງຕໍ່ກັບວຽກງານສາທາລະນະສຸກ, ວຽກງານສົ່ງເສີມໃຫ້ພະນັກງານໃນຂົງເຂດສາທາລະນະສຸກສາມາດນຳເອົາຜົນການຄົ້ນຄວ້າວິທະຍາສາດມາປັບໃຊ້ໃນການປະຕິບັດຕົວຈິງ. ນອກນັ້ນ, ພະນັກງານແພດໝໍຍັງສາມາດເຮັດການຄົ້ນຄວ້າໄດ້ດ້ວຍຕົນເອງ ແລະ ເຜີຍແຜ່ຜົນການຄົ້ນຄວ້າທີ່ເປັນປະໂຫຍດຖືກຕາມຫຼັກຈັນຍາທຳແພດໃຫ້ແກ່ສັງຄົມ. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ສຳເລັດຝຶກອົບຮົມຫຼັກສູດການບໍລິຫານຄຸ້ມຄອງລັດ ສຳລັບຜູ້ບໍລິຫານລະດັບກາງຊຸດທີ 1 ເພື່ອຍົກລະດັບຂີດຄວາມສາມາດໃນການບໍລິຫານວຽກງານໃຫ້ມີປະສິດທິພາບກວ່າເກົ່າ. ພິທີປິດຊຸດຝຶກອົບຮົມຫຼັກສູດການບໍລິຫານຄຸ້ມຄອງລັດ ສຳລັບຜູ້ບໍລິຫານລະດັບກາງຊຸດທີ 1 ຂອງກະຊວງ ຖວທ ໄດ້ຈັດຂຶ້ນໃນວັນທີ 28 ມີນາທີ່ຜ່ານມາ ໂດຍການເປັນປະທານຂອງທ່ານ ວັດສີ ກົວມົວ ຮອງລັດຖະມົນຕີກະຊວງ ຖວທ. ຊຸດຝຶກອົບຮົມຄັ້ງນີ້ດຳເນີນເປັນເວລາ 10 ວັນ, ເຊິ່ງມີສຳມະນາກອນຈຳນວນ 35 ທ່ານ, ຍິງ 19 ທ່ານ ໄດ້ສຳເລັດການຄົ້ນຄວ້າຮ່ຳຮຽນເນື້ອໃນຫຼັກສູດ 10 ບົດ ຄື ການບໍລິຫານລັດໃນລະບົບການເມືອງ, ການນຳພາ ແລະ ການຄຸ້ມຄອງ, ການບໍລິຫານການປ່ຽນແປງເພື່ອຄວາມກ້າວໜ້າ, ການຄຸ້ມຄອງພະນັກງານລັດຖະກອນຂອງ ສປປ ລາວ, ການປະເມີນຜົນການປະຕິບັດວຽກງານ, ຈັນຍາບັນພະນັກງານລັດຖະກອນ, ການຮ່າງເອກະສານທາງການ, ການຄຸ້ມຄອງງົບປະມານແຫ່ງລັດ, ການວາງແຜນ ແລະ ການຄຸ້ມຄອງໂຄງການ, ການຝຶກອົບຮົມ ແລະ ການພັດທະນາ. ໃຫ້ກຽດມອບໃບຢັ້ງຢືນໂດຍທ່ານນາງ ຈັນທາ ອ່ອນໄຊວຽງ ຫົວໜ້າສະຖາບັນຄົ້ນຄວ້າວິທະຍາສາດການປົກຄອງ ແລະ ຝຶກອົບຮົມ ກະຊວງພາຍໃນ. ການຝຶກອົບຮົມໃນຄັ້ງນີ້ມີຄວາມໝາຍສຳຄັນຫຼາຍ, ເປັນການເສີມສ້າງທັກສະ ແລະ ສາມາດກຳໄດ້ໃນການບໍລິຫານການປ່ຽນແປງເພື່ອຄວາມກ້າວໜ້າ, ການຄຸ້ມຄອງພະນັກງານ, ການນຳພາ ແລະ ການວາງແຜນ. ນອກນີ້ກໍເປັນການປັບປຸງທັດສະນະດ້ານການບໍລິຫານຄຸ້ມຄອງຂອງພະນັກງານ, ການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ, ສ້າງຄວາມເປັນເອກະພາບໃນການຄຸ້ມຄອງບໍລິຫານລັດ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂົງເຂດວຽກງານຕົວຈິງທີ່ຕົນຮັບຜິດຊອບ ໃຫ້ເກີດດອກອອກຜົນສູງ, ທັງເປັນການຍົກລະດັບຄວາມຮູ້ດ້ານບໍລິຫານຄຸ້ມຄອງລັດໃຫ້ແກ່ພະນັກງານນຳພາ, ຄຸ້ມຄອງໃຫ້ມີປະສິດທິພາບ, ປະສິດທິຜົນ ເພື່ອຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດພິທີສະຫຼຸບການສອບເສັງນັກຮຽນເກັ່ງລະດັບນະຄອນຫຼວງວຽງຈັນ. ພິທີແມ່ນໄດ້ຈັດຂຶ້ນໃນວັນທີ 28 ມີນາທີ່ຜ່ານມາ ຢູ່ທີ່ໂຮງຮຽນມັດທະຍົມສົມບູນນາຊາຍທອງ, ໂດຍມີທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍຄະນະອຳນວຍການ, ຄູອາຈານ, ນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ສຳລັບການແຂ່ງຂັນສອບເສັງນັກຮຽນເກັ່ງລະດັບນະຄອນຫຼວງວຽງຈັນ ແມ່ນໄດ້ມີຂຶ້ນໃນວັນທີ 27 ກຸມພາ 2025 ຜ່ານມາ, ໂດຍມີນັກຮຽນເຂົ້າສອບເສັງທັງໝົດ 685 ນ້ອງ, ຍິງ 464 ນ້ອງ, ຈັດເປັນ 26 ຫ້ອງສອບເສັງໃນວັນທີ 27 ກຸມພາ 2025 ທີ່ໂຮງຮຽນ ມສ ວຽງຈັນ. ຂັ້ນ ປ.5 ຈຳນວນນັກສອບເສັງມີ 214 ນ້ອງ, ຍິງ 148 ນ້ອງ, ຈັດເປັນແປດຫ້ອງສອບເສັງ ໂດຍມີວິຊາພາສາລາວມີ 71 ນ້ອງ, ຄະນິດສາດ 72 ນ້ອງ, ວິທະຍາສາດ ແລະ ສິ່ງແວດລ້ອມ 71 ນ້ອງ. ຂັ້ນ ມ.4 ຈຳນວນນັກສອບເສັງ 227 ນ້ອງ, ຍິງ 159 ນ້ອງ, ຈັດເປັນເກົ້າຫ້ອງສອບເສັງ, ມີພາສາລາວວັນນະຄະດີ 60 ນ້ອງ, ຄະນິດສາດ 53 ນ້ອງ, ຟີຊິກສາດ 54 ນ້ອງ ແລະ ເຄມີສາດ 60 ນ້ອງ. ສ່ວນວ່າຂັ້ນ ມ.7 ຈຳນວນນັກສອບເສັງມີ 244 ນ້ອງ, ຍິງ 157 ນ້ອງ, ຈັດເປັນເກົ້າຫ້ອງສອບເສັງ, ມີວິຊາພາສາລາວວັນນະຄະດີ 66 ນ້ອງ, ຄະນິດສາດ 60 ນ້ອງ, ຟີຊິກສາດ 61 ນ້ອງ ແລະ ເຄມີສາດ 57 ນ້ອງ. ຜ່ານການສອບເສັງນັກຮຽນເກັ່ງໄດ້ອັນດັບທີໜຶ່ງມີຄື ຂັ້ນ ປ.5 ແມ່ນທ້າວ ວາລິນທອນ ສິດທິພົງ ໃນວິຊາຄະນິດສາດ, ນາງ ຈິນຕະນາ ພັດທະນາກອນ ໃນວິຊາພາສາລາວ, ນາງ ຈັນຄຳ ມະນີວົງ ໃນວິຊາວິທະຍາສາດ ແລະ ສິ່ງແວດລ້ອມ. ສ່ວນ ມ.4 ແມ່ນນາງ ພອນທິດາ ແສງສຸລິວົງ ໃນວິຊາພາສາລາວວັນນະຄະດີ, ທ້າວ ເອກະສັນ ໝື່ນດວງ ໃນວິຊາຄະນິດສາດ, ທ້າວ ສຸກປະເສີດ ໄຊຍະສານ ໃນວິຊາຟີຊິກສາດ, ນາງ ສຸລິຕາ ພົມມະໄຊ ໃນວິຊາເຄມີສາດ. ສຳລັບ ມ.7 ມີນາງ ສຸພັນສາ ພົມມະລັງສີ ໃນວິຊາຄະນິດສາດ, ທ້າວ ແອດລີ ສັນຕິສຸກ ໃນວິຊາພາສາລາວ ແລະ ວັນນະຄະດີ, ທ້າວ ກີຈ້າງ ເຈຍປໍ ໃນວິຊາຟີຊິກສາດ ແລະ ທ້າວ ພີລະພົນ ພົນເສນາ ໃນວິຊາເຄມີສາດ. ສ່ວນອັນດັບທີສອງແມ່ນມີ 11 ນ້ອງ ແລະ ອັນດັບທີສາມແມ່ນມີ 11 ນ້ອງເຊັ່ນດຽວກັນ. ໄປເບິ່ງຕໍ່ທີ່ພິທີເປີດເຮືອນໄມ້ໄຜ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຂດໜານຊາ ນະຄອນກວາງໂຈວ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ. ໂດຍປະຕິບັດຕາມການພົວພັນຮ່ວມມືລາວ-ຈີນ ທີ່ນັບມື້ນັບໄດ້ຮັບການພັດທະນາຢ່າງຕໍ່ເນື່ອງຮອບດ້ານ, ອັນໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ, ໂດຍສະເພາະການຈັດຕັ້ງຜັນຂະຫຍາຍບົດບັນທຶກຄວາມເຂົ້າໃຈລະຫວ່າງເມືອງສະໜາມໄຊ ແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂດໜານຊາ ນະຄອນກວາງໂຈວ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ ທີ່ໄດ້ລົງນາມກັນໃນປີ 2023. ໃນວັນທີ 26 ມີນາ 2025 ທີ່ສວນນົກ ແຫຼ່ງທ່ອງທ່ຽວດ້ານວັດທະນະທຳ ນະຄອນກວາງໂຈວ ສາທາລະນະລັດປະຊາຊົນຈີນ ໄດ້ເປີດສູນແລກປ່ຽນທາງດ້ານວັດທະນະທຳ, ການທ່ອງທ່ຽວ ແລະ ການຄ້າ, ໂດຍພາຍໃຕ້ການເປັນເຈົ້າພາບຮ່ວມກັນຂອງສະຖານກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນກວາງໂຈວ ແລະ ສວນນົກເຂດໜານຊາ ເປັນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ສູນແລກປ່ຽນວັດທະນະທຳ ແລະ ການທ່ອງທ່ຽວ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມການພົວພັນຮ່ວມມືໃນຂົງເຂດວຽກງານວັດທະນະທຳ, ພ້ອມທັງເປັນການດຶງດູດການລົງທຶນ, ໂຄສະນາການທ່ອງທ່ຽວ, ເຜີຍແຜ່ວັດທະນະທຳ ແລະ ແລກປ່ຽນສິນຄ້າລະຫວ່າງເມືອງສະໜາມໄຊ ແຂວງອັດຕະປື ກັບເຂດໜານຊາ ນະຄອນກວາງໂຈ, ລວມໄປເຖິງປະເທດອາຊຽນ ໃຫ້ນັບມື້ກວ້າງຂວາງໃຫຍ່ຂຶ້ນກວ່າເກົ່າ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ ມີພາກລັດ ແລະ ເອກະຊົນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຂດໜານຊາ ນະຄອນກວາງໂຈ ສາທາລະນະລັດ ປະຊາຊົນຈີນ. ເຊິ່ງຝ່າຍລາວນຳໂດຍ ທ່ານນາງ ວັນເພັງ ໄຊສົມພູ ກົງສຸນໃຫຍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳນະຄອນກວາງໂຈ, ທ່ານ ສຸລິວົງ ອະໄພວົງ ເຈົ້າເມືອງສະໜາມໄຊ ແຂວງອັດຕະປື, ມີທີ່ປຶກສາຝ່າຍເສດຖະກິດ ແລະ ການຄ້າ ຢູ່ສະຖານທູດລາວປະຈຳນະຄອນປັກກິ່ງ. ຝ່າຍຈີນປະກອບມີ ທ່ານນາງ ເລິງ ຍຸ້ຍ ຫົວໜ້າຄະນະປະຈຳພັກເມືອງ, ຮອງຫົວໜ້າສະພາປະຊາຊົນເຂດໜານຊາ, ກົມວັດທະນະທຳທ່ອງທ່ຽວ ແລະ ກິລາໜານຊາ, ກຸ່ມບໍລິສັດການຄ້າ ແລະ ອະສັງຫາໜານຊາ ແລະ ບໍລິສັດສວນນົກພັດທະນາວິທະຍາສາດ ແລະ ກະສິກຳນະຄອນກວາງໂຈ. ໃນວັນດຽວກັນກໍໄດ້ຈັດກອງປະຊຸມພົບປະລະຫວ່າງຝ່າຍລາວ ແລະ ເຂດໜານຊາ ກ່ຽວກັບການວາງແຜນການຊຸກຍູ້ການຄ້າ, ການແລກປ່ຽນ ແລະ ການຮ່ວມມືລະຫວ່າງເມືອງສະໜາມໄຊ, ລວມໄປເຖິງທິດທາງການຮ່ວມມືໃນຕໍ່ໜ້າ, ເປັນຕົ້ນທາງດ້ານກະສິກຳ, ປູກຝັງ ແລະ ການລ້ຽງສັດ. ເຂດໜານຊາເປັນເຂດພັດທະນາໃໝ່, ເຊິ່ງໃນປີ 1993 ລັດຖະບານສາທາລະນະລັດປະຊາຊົນຈີນ ໄດ້ອະນຸມັດໃຫ້ສ້າງຕັ້ງເປັນເຂດພັດທະນາເສດຖະກິດເຕັກໂນໂລຊີໜານຊາ, ເພາະມີທີ່ຕັ້ງຢູ່ລະຫວ່າງກາງແຂວງກວາງຕຸ້ງ, ເຂດປົກຄອງພິເສດຮົງກົງ ແລະ ມາເກົາ. ສະນັ້ນຈຶ່ງເຮັດໃຫ້ມີທ່າແຮງບົ່ມຊ້ອນຮອບດ້ານ ແລະ ສາມາດຊຸກຍູ້ການຮ່ວມມືຈາກຂົງເຂດດັ່ງກ່າວ ໃຫ້ເປີດກວ້າງສູ່ພາຍນອກໃນອະນາຄົດ. ໂດຍສະເພາະພັດທະນາດ້ານການຮ່ວມມືກັບບັນດາປະເທດອາຊຽນ. ພ້ອມນີ້, ສູນແລກປ່ຽນທາງດ້ານວັດທະນະທຳ, ການທ່ອງທ່ຽວດັ່ງກ່າວ ຍັງເປັນບ່ອນແຂ່ງຂັນງານປະດິດສີໄມ້ລາຍມືທາງຫັດຖະກຳ ທີ່ເຮັດຈາກໄມ້ໄຜ່ ກາຍເປັນສິນຄ້າ ແລະ ການສ້າງວຽກເຮັດງານທຳໃຫ້ແກ່ຄົນລາວ, ກໍຄືນັກສຶກສາຄະນະສະຖາປັດຕະຍະກຳສາດ ຈາກມະຫາວິທະຍາໄລແຫ່ງຊາດ ທີ່ຈະສາມາດນຳເອົາຄວາມຮູ້ ແລະ ເຕັກນິກການຈັກສານ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຫັດຖະກຳຂອງລາວ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງ